ທ່ານຜູ້ຊົມທີ່ເຄົາລົບ, ມາຮອດປັດຈຸບັນ ການເຮັດບັດປະຈຳຕົວດິຈິຕອນແມ່ນມີຄວາມພ້ອມຮອບດ້ານ. ສຳລັບພົນລະເມືອງລາວໃນທົ່ວປະເທດ ແມ່ນສາມາດປະກອບເອກະສານເພື່ອຍື່ນຂໍເຮັດບັດປະຈຳຕົວດິຈິຕອນໄດ້ແລ້ວໃນທົ່ວປະເທດ. ຕາມການໃຫ້ສຳພາດຂອງ ພົນຈັດຕະວາ ແກ່ນຈັນ ພົມມະຈັກ ຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານກະຊວງປ້ອງກັນຄວາມສະຫງົບ ຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ, ບັດປະຈຳຕົວພົນລະເມືອງລາວດິຈິຕອນ ແມ່ນເອກະສານຢັ້ງຢືນຕົວຕົນຂອງພົນລະເມືອງລາວ ນັບແຕ່ມື້ເກີດຈົນເສຍຊີວິດ ດ້ວຍລະບົບອີເລັກໂທຣນິກທີ່ຖືກຕ້ອງຕາມກົດໝາຍ ແລະ ລະບຽບການຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ບັດດັ່ງກ່າວບໍ່ພຽງແຕ່ເປັນຂໍ້ມູນພື້ນຖານໃຫ້ແກ່ພົນລະເມືອງ, ແຕ່ຍັງມີບົດບາດສຳຄັນໃນການຍົກສູງຄຸນນະພາບໃນການຄຸ້ມຄອງລັດຕໍ່ພົນລະເມືອງ ຕາມທິດຫັນເປັນທັນສະໄໝ ແລະ ເປັນຂໍ້ມູນສຳຄັນໃນການສ້າງລັດຖະບານດິຈິຕອນ ກ່ອນກ້າວເຂົ້າສູ່ເສດຖະກິດດິຈິຕອນ ແລະ ສັງຄົມດິຈິຕອນ. ໃນປັດຈຸບັນນີ້ແມ່ນມີຄວາມພ້ອມຮອບດ້ານເພື່ອບໍລິການທົ່ວປະເທດ. ພົນລະເມືອງລາວສາມາດມາເຮັດບັດປະຈຳຕົວດິຈິຕອນດ້ວຍຕົນເອງ ໂດຍຜ່ານສະຖານທີ່ທີ່ກຳນົດໄວ້ ແລະ ສະດວກໃຫ້ກັບຕົນເອງ ຫຼື ສາມາດຈົດທະບຽນຜ່ານແອັບ LAE ID. ສະເພາະບັນຫານີ້ ພວກເຮົາກໍໄດ້ວາງແຜນແຕ່ເບື້ອງຕົ້ນແລ້ວວ່າ ການຊ່ວຍເຫຼືອບັນດາ ປກສ ແຂວງ ປກສ ເມືອງ ໃນຂອບເຂດທົ່ວປະເທດ. ເບື້ອງຕົ້ນພວກເຮົາໄດ້ຝຶກ ໄດ້ເຊີນພະນັກງານຢູ່ເມືອງ ເມືອງລະຫ້າທ່ານ ແລະ ປກສ ແຂວງ ແລ້ວກໍແຂວງລະຫ້າທ່ານ ລວມທັງໝົດໄດ້ 830 ກວ່າທ່ານ ໃນຂອບເຂດທົ່ວປະເທດ ມາຝຶກຢູ່ໃນກົມຄຸ້ມຄອງສຳມະໂນຄົວຂອງເຮົາ ໃຊ້ເວລາຝຶກຢູ່ໃນນີ້ເປັນເວລາໄດ້ 3 ວັນ. ຫຼັງຈາກນັ້ນນະ ພວກເຮົາໄດ້ສົ່ງເຂົາເຈົ້າໄປເຮັດຕົວຈິງ ໄປທົດລອງຕົວຈິງຢູ່ກົມ ສຳພາດຕົວຈິງກັບຢູ່ກົມຄຸ້ມຄອງສຳມະໂນຄົວນີ້ ແລ້ວກໍພ້ອມດຽວກັນນັ້ນນະ ພວກເຮົາກໍໄດ້ສົ່ງກຳລັງໄປຊ່ວຍບັນດາ ປກສ ແຂວງ ປກສ ເມືອງ ລວມທັງນະຄອນຫຼວງຂອງພວກເຮົາ. ຖືວ່າມາຮອດປັດຈຸບັນ ກຳລັງພວກເຮົາຍັງປະຈຳຢູ່ແຕ່ລະແຂວງ ແຕ່ລະເມືອງນີ້ແມ່ນ 172 ຄົນ ທີ່ເພື່ອຊ່ວຍໃຫ້ເຂົາເຈົ້າໄດ້ຂັບເຄື່ອນ ໄດ້ຈັດຕັ້ງປະຕິບັດໂຕນີ້ໃຫ້ມີຄວາມຊຳນິຊຳນານ ກ່ອນຈະເປີດບໍລິການໃຫ້ແກ່ປະຊາຊົນ. ປັດຈຸບັນນີ້ຕົວເລກທີ່ຜູ້ມາໃຊ້ບໍລິການທັງໝົດນີ້ 30 ພັນກວ່າຄົນ 30 ພັນກວ່າຄົນທີ່ມາພິມບັດແລ້ວ ແລ້ວພວກເຮົາກໍໄດ້ພິມອອກໃຫ້ເຂົາເຈົ້າເປັນແຕ່ໄລຍະ. ປັດຈຸບັນນີ້ 18 ພັນບັດ ແລະ ພວກເຮົາໄດ້ຕອບສະໜອງໃຫ້ເຂົາແລ້ວ. ຫຼັງຈາກນັ້ນນີ້ຢູ່ໃນຂັ້ນຕອນຂອງການກວດກາ ແລະ ອອກຄຳສັ່ງພິມບັດ. ຍ້ອນຄວາມຮຽກຮ້ອງຕ້ອງການ ແລະ ເພື່ອຕອບສະໜອງກັບແນວທາງຂອງລັດຖະບານດິຈິຕອນ, ເສດຖະກິດດິຈິຕອນ ແລະ ສັງຄົມດິຈິຕອນ ແລະ ເພື່ອໃຫ້ງ່າຍຕໍ່ການຢັ້ງຢືນຕົວຕົນຂອງພົນລະເມືອງ. ດັ່ງນັ້ນ, ກະຊວງປ້ອງກັນຄວາມສະຫງົບ, ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ກໍແຈ້ງໃຫ້ບັນດາທ່ານພະນັກງານ, ລັດຖະກອນ, ທະຫານ, ຕຳຫຼວດ ແລະ ພໍ່ແມ່ປະຊາຊົນລາວບັນດາເຜົ່າໃນຂອບເຂດທົ່ວປະເທດ ມາເຮັດບັດປະຈຳຕົວດິຈິຕອນຢູ່ຕາມຈຸດບໍລິການຄື ຂັ້ນສູນກາງ ຢູ່ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານຂັ້ນທ້ອງຖິ່ນ ຢູ່ກອງບັນຊາການ ປກສ ນະຄອນຫຼວງວຽງຈັນ, ບັນດາກອງບັນຊາການ ປກສ ແຂວງ, ບັນດາກອງບັນຊາການ ປກສ ເມືອງ, ນະຄອນ, ບ່ອນທີ່ຕົນໄດ້ຈົດທະບຽນສຳມະໂນຄົວ ແລະ ມາຮອດປັດຈຸບັນ ແມ່ນມີຄວາມພ້ອມຮອບດ້ານ ເພື່ອເປີດບໍລິການໃນຂອບເຂດທົ່ວປະເທດ. ອັນທີໜຶ່ງນີ້ ໃຫ້ກະກຽມປຶ້ມສຳມະໂນຄົວ ຫຼື ບັດປະຈຳຕົວ ຈະມີອັນແບບເກົ່າ ຄືບັດປະຈຳຕົວແບບເກົ່າຂອງເຮົາເປັນສີຂຽວເນາະ ແລ້ວທີ່ວ່າພວກເຮົາທີ່ວ່າຍັງນຳໃຊ້ຢູ່ ນະປັດຈຸບັນ ແລ້ວກະກັອບປີ້ພາສປອດ ຫຼືວ່າເອກະສານເດີນທາງຂອງທ່ານ ເພື່ອເປັນການຢັ້ງຢືນຕົວຕົນ ແລ້ວກະເອົາໄປຍື່ນຢູ່ໃນປ່ອງບໍລິການນີ້ ເພື່ອເອົາແບບຟອມ ແລ້ວມາປະກອບແບບຟອມ ຍື່ນໃຫ້ແກ່ເຈົ້າໜ້າທີ່ຫັ້ນ ແລະ ພ້ອມດຽວກັນນັ້ນກໍກະກຽມຄ່າທຳນຽມ ເຊິ່ງຜູ້ໜຶ່ງ ຫຼື ບັດໜຶ່ງມີມູນຄ່າຢູ່ 30 ພັນກີບ ເຊິ່ງວ່າພົນລະເມືອງລາວຈະຕ້ອງໄດ້ປະກອບສ່ວນໃນການເຮັດບັດປະຈຳຕົວນີ້. ບັນຫາທີສອງລະແມ່ນການໄປເຮັດບັດປະຈຳຕົວນີ້ ກໍໃຫ້ປະຕິບັດໂມງເວລາຕາມລັດຖະການທີ່ໄດ້ກຳນົດ ຄືຕອນເຊົ້ານີ້ 8 ໂມງຫາ 11 ໂມງ 30 ສະເພາະຕອນແລງແມ່ນເລີ່ມແຕ່ 13 ໂມງ 30 ຫາ 16 ໂມງ. ອັນນີ້ແມ່ນທີ່ວ່າເວລາທີ່ພວກເຮົາໄດ້ກຳນົດໃນການອອກບັດປະຈຳຕົວ. ພ້ອມດຽວກັນນັ້ນກໍຮຽກຮ້ອງໃຫ້ພົນລະເມືອງລາວທີ່ການໄປເຮັດບັດປະຈຳຕົວນີ້ ກໍເພື່ອໃຫ້ຄວາມເປັນລະບຽບຮຽບຮ້ອຍ ແລະ ງາມຕານີ້ ກໍເພດຍິງກໍຢາກໃຫ້ນຸ່ງສິ້ນ ແລະ ກໍເສື້ອມີຄໍ ຍົກເວັ້ນເສື້ອສີຂາວ ເພາະວ່າເສື້ອສີຂາວນີ້ຈະເປັນສະທ້ອນແສງ ແລະ ເຮັດໃຫ້ພາບມັນຈະບໍ່ແຈ້ງເນາະ ອັນນັ້ນທີ່ພວກເຮົາບໍ່ຢາກໃຫ້ນຸ່ງໃສ່. ສະເພາະເພດຊາຍກໍເຊັ່ນກັນ ຢາກໃຫ້ນຸ່ງໂສ້ງຂາຍາວ ເສື້ອມີຄໍສຸພາບ ແລະ ກະບໍ່ໃຫ້ບ້ອງຫູແຫຼະເນາະ ທີ່ໄປເຮັດບັດປະຈຳຕົວອັນນີ້ ຫຼືວ່າບໍ່ໃຫ້ໃສ່ຕ່າງ. ນອກຈາກນີ້, ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ໄດ້ສົ່ງກຳລັງໄປຊ່ວຍເຫຼືອບັນດາ ປກສ ຂັ້ນແຂວງ, ຂັ້ນເມືອງ, ນະຄອນ ໃນການຈັດຕັ້ງປະຕິບັດບັນດາວຽກງານ ເພື່ອຮັບການເກັບກຳຂໍ້ມູນສຳມະໂນຄົວ ແລະ ອອກບັດປະຈຳຕົວດິຈິຕອນ ເລີ່ມແຕ່ວັນທີ 17 ທັນວາເປັນຕົ້ນໄປ. ສຳລັບການປະກອບເອກະສານຂໍອອກບັດປະຈຳຕົວຂອງພົນລະເມືອງລາວ ແມ່ນກະກຽມຄື ປຶ້ມສຳມະໂນຄົວ, ບັດປະຈຳຕົວແບບເກົ່າ, ບັດສີຂຽວ, ກັອບປີ້ພາສປອດ ຖ້າມີ, ເອກະສານຢັ້ງຢືນຕົວຕົນ, ການນຸ່ງຖື ແມ່ນນຸ່ງເສື້ອສຸພາບມີຄໍ, ຍົກເວັ້ນເສື້ອສີຂາວ ແລະ ຄ່າບໍລິການອອກບັດປະຈຳຕົວແມ່ນ 30,000 ກີບ. ພາກເຊົ້າເລີ່ມແຕ່ເວລາ 8 ໂມງ 00 ຫາ 11 ໂມງ 30 ແລະ ພາກບ່າຍ 13 ໂມງ 00 ຫາ 16 ໂມງ 00 ໃນໂມງລັດຖະການ.